ກັບເລື່ອງຂອງພະເຢຊູ. ພະເຢຊູເປັນບຸກຄົນໜຶ່ງທີ່ວ່າເກີດອອກມາແລ້ວໄດ້ສາຍານາມວ່າເປັນລູກຂອງພະເຈົ້າ. ເປັນຫຍັງຈຶ່ງວ່າລູກຂອງພະເຈົ້າ? ໂອເຄ Jesus ຫຼືວ່າພະເຢຊູຫັ້ນເກີດອອກມາຢູ່ໃນທ້ອງມານດາຂອງຜູ້ຍິງພຽງແຕ່ອາຍຸ 14 ປີ ເປັນຜູ້ຍິງທີ່ວ່າຍັງພົມມະຈັນຢູ່ເນາະ. ສະນັ້ນການຖືພາຂອງລາວຫັ້ນແມ່ນຄ້າຍໆຄືເປັນລູກຂອງພະເຈົ້າເນາະ, ຄ້າຍໆຄືແບບວ່າຝັນເອົາເນາະ. ຜູ້ຍິງຄົນນັ້ນໄປນອນກັບພະເຈົ້າແບບນີ້ປະມານນີ້ນະເນາະ, ແບບວ່າບໍ່ມີການມີເພດສຳພັນກັນອີ່ຫຍັງປະມານນີ້. ນັ້ນກໍຄືບຸກຄົນສ່ວນໃຫຍ່ແລ້ວກໍເຊື່ອວ່າ ໂອເຄ ຜູ້ຊາຍຄົນນີ້ແຫຼະເນາະ ລາວເປັນພະເຢຊູຂອງພວກເຂົາເຈົ້າ, ເປັນບຸກຄົນ ເປັນລູກຂອງພະເຈົ້າ. ໂອເຄ ຢູ່ໃນກໍລະນີນັ້ນນະເນາະ ພະເຈົ້າພະຍາຊານະເນາະ ກໍບອກວ່າ ໂອເຄ ເຈົ້າກຳລັງມີລູກເດີ ແລ້ວເຈົ້າກໍຈະເປັນແມ່ຂອງຜູ້ຊາຍຄົນນີ້ ເຊິ່ງຜູ້ຊາຍຄົນນີ້ເປັນລູກຂອງພະເຈົ້າ. ໂອເຄ ແລ້ວມາລີນະເນາະ ເປັນແມ່ຂອງພະເຢຊູ ລາວກໍກັບບ້ານໄປ. ແລ້ວກໍຍັງມີຄົນອີກຄົນໜຶ່ງມາບອກລາວວ່າ ໂອເຄ ເຈົ້າຖືພາເນາະ ເຈົ້າຈະມີລູກ, ລູກຄົນນັ້ນເປັນລູກຂອງພະເຈົ້າ. ໂອເຄ ຢູ່ໃນກໍລະນີນັ້ນ ຢູ່ໃນຊ່ວງນັ້ນນະເນາະ ຫຼັງຈາກເຂົາເຈົ້າຮູ້ແລ້ວວ່າເຂົາເຈົ້າຈະມີພະເຢຊູອີ່ຫຍັງປະມານນີ້ນະເນາະ ເຂົາເຈົ້າກໍເລີຍວ່າມີການສ້າງໂບດຂຶ້ນມາ. ໂບດຫັ້ນນະ ຖືກສ້າງຢູ່ໃນສອງບ່ອນ. ບ່ອນທີໜຶ່ງກໍຄືວ່າຢູ່ບ່ອນທີ່ເຮົາຈະໄປຫັ້ນ ຢູ່ບ່ອນກາງເມືອງ. ໂອເຄ ແລະ ອີກບ່ອນໜຶ່ງຫັ້ນນະແມ່ນເຂົາເຈົ້າສ້າງຢູ່ເຮືອນຂອງມາລີ. ມາລີຫັ້ນແມ່ນແມ່ຂອງພະເຢຊູ. ນີ້ແມ່ນຕົ້ນກຳເນີດຂອງຄຳວ່າຄຣິສຕຽນ ຫຼືວ່າສາສະໜາອີ່ຫຍັງ ເຂົາຈະເອີ້ນຫຍັງ ສາສະໜາພະເຢຊູເນາະ. Okay, now in 2-3 minutes we're going to get off the bus, so I want to say a few words of administration. The bus drops us off and picks us up at two different places. Okay, so if you get lost, don't try to go back. If you get lost, call one phone. Everybody have your number? Okay, so call somebody, but ideally don't get lost. If you get lost, first of all, stay where you are. Don't go anywhere. I'm going to be at the front. Sabina is going to be at the back. Okay, everybody is between us. If Sabina tells you, "Hurry up, because we have to move to be part of the group," you listen to Sabina. She will have a big whip too. Okay, so it's very important because the bus